ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຄູ່ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນ. ຕອນນີ້ບ່າວຕົ້ນນັ່ງຢູ່ໃນສວນສາທາລະນະເນາະ ຢູ່ໃນໝູ່ບ້ານທຸກຄົນ ຢູ່ໃນໝູ່ບ້ານ. ຫຼັງຈາກເລີກການເລີກງານແລ້ວ ກໍຢູ່ຫ້ອງກໍຮ້ອນທຸກຄົນ. ບ່າວຕົ້ນກໍມານັ່ງສູບອາກາດບໍລິສຸດ ເຢັນໆ ຢູ່ໃນໝູ່ບ້ານນະ ເພິ່ນປູກຕົ້ນໄມ້ ອາກາດກໍຊິເຢັນແບບນີ້ ຄົນກໍຊິນັ່ງຢູ່ໃນຊຸມຊົນເນາະທຸກຄົນ. ນີ້ແຫຼະບ່າວຕົ້ນທີ່ເຄີຍບອກວ່າຊຸມຊົນເຂັ້ມແຂງແບບນີ້ແຫຼະທຸກຄົນເນາະ. ມື້ນີ້ກໍບ່າວຕົ້ນຊິມາເຮັດຄລິບຕອບ FC ຫຼາຍໆຄົນເພິ່ນຖາມມາເນາະທຸກຄົນ ເພາະວ່າເພິ່ນໄປທ່ຽວ ສປປ ລາວ ແລ້ວ ເພິ່ນສັງເກດເຫັນວ່າ ສປປ ລາວ ນີ້ບໍ່ມີໝາຈອນຈັດເນາະ ບໍ່ມີໝາຈອນຈັດ ຫຼືວ່າໝາເລ່ລ່ອນ ເວົ້າງ່າຍຊະ ບໍ່ຄືຢູ່ປະເທດໄທເນາະ ບໍ່ຄືຢູ່ປະເທດໄທ. ຄືຊິເວົ້າແບບນີ້ເນາະທຸກຄົນ ຢູ່ ສປປ ລາວ ນີ້ ຫາໝາຈອນຈັດນີ້ຍາກທີ່ສຸດ ຍາກ ຍາກ ແທບບໍ່ມີເລີຍແຫຼະເນາະ. ໝາຈອນຈັດນີ້ບໍ່ມີຈັກໂຕເລີຍແຫຼະທຸກຄົນ. ໝາຈອນຈັດນີ້ບໍ່ມີຢູ່ໃນ ສປປ ລາວ ບໍ່ວ່າແຕ່ແຂວງໃດ ເມືອງໃດ ຕຳບົນໃດ ບ້ານໃດ ລະແມ່ນບໍ່ມີໝາຈອນຈັດ. ເພາະວ່າມີເຫດຜົນບາງຢ່າງທີ່ບໍ່ມີໝາຈອນຈັດທຸກຄົນ. ຄືຢູ່ໃນ ສປປ ລາວ ນີ້ ຄົນບາງສ່ວນຍັງຮັບປະທານເນື້ອໝາເນາະ ຫຼືວ່າເນື້ອສຸນັກເນາະ. ຖ້າພີ່ນ້ອງໄທໄປທ່ຽວ ສປປ ລາວ ພີ່ນ້ອງໄທອາດຊິເຫັນຮ້ານປີ້ງໝາ ຫຼືວ່າຮ້ານອົບໝາທຸກຄົນ. ກໍມີຮ້ານຄົນລາວແດ່ ຮ້ານຄົນຫວຽດແດ່ເນາະ. ຫຼາຍໆຄົນອາດຊິຮູ້ ຄົນຫວຽດມາທຳມາຫາກິນຢູ່ໃນ ສປປ ລາວ ນີ້ຫຼາຍ. ໜຶ່ງໃນນັ້ນກໍຄືຮ້ານປີ້ງໝາ. ຮ້ານຄົນລາວກໍມີເນາະ ຄົນລາວກໍນິຍົມກິນໝາທຸກຄົນ ຄົນລາວນິຍົມກິນ. ແຕ່ກ່ອນຢູ່ໃນໝູ່ບ້ານບ່າວຕົ້ນ ຕັ້ງແຕ່ບ່າວຕົ້ນຍັງນ້ອຍໆນີ້ ຕັ້ງແຕ່ບ່າວຕົ້ນຍັງເຂົ້າໂຮງຮຽນ ປ.4 ປ.5 ນີ້ ຄົນຢູ່ໃນໝູ່ບ້ານກໍກິນໝາຄືກັນ ກິນໝາ ເອົາຜົງຊູລົດໄປແລກໝາໜຶ່ງໂຕເນາະ ແລກຜົງຊູລົດ 1 ກິໂລທຸກຄົນ ແລກຜົງຊູລົດ 1 ກິໂລ ຫຼືວ່າໝາໂຕໃຫຍ່ເນາະ ໝາໂຕໃຫຍ່ໆນີ້ ແລກຜ້າຫົ່ມໂຕໂຕ້ໜຶ່ງຜືນ ຫຼືວ່າແລກກະຖັງ ກະຖັງຫາບນ້ຳນະທຸກຄົນ. ພີ່ນ້ອງອາດຊິຮູ້ຈັກເນາະ ກະຖັງຕາງູເບີ 15 ຫຼືວ່າເບີ 18 ຄູ່ໜຶ່ງແລກໝາໄດ້ໜຶ່ງໂຕເນາະ. ແຕ່ບໍ່ພໍເທົ່ານັ້ນເນາະທຸກຄົນ ຕອນນີ້ ສປປ ລາວ ຍັງມີກຸ່ມພໍ່ຄ້າຊາວຫວຽດນາມ ເອົາກະລະມັງ ເອົາຜ້າຫົ່ມ ເອົາຖ້ວຍມາແລກໝາ. ແຕ່ກ່ອນແລກແຕ່ໝາ ແຕ່ຕອນນີ້ແລກທັງແມວ ແມວກໍແລກເນາະ ແມວກໍແລກ. ເຂົາເຈົ້າບອກວ່າເອົາເມືອລ້ຽງ ເອົາກັບໄປຫວຽດ ເອົາໄປລ້ຽງ ເຂົາເຈົ້າບອກ. ແຕ່ທີ່ຈິງແລ້ວເອົາໄປຮັບປະທານນັ້ນແຫຼະທຸກຄົນເນາະ. ຖ້າຜູ້ໃດໄປທ່ຽວຫວຽດນາມ ອາດຊິເຫັນແບບວ່າຮ້ານອາຫານໝາ ແບບຍ່າງໝາເປັນໂຕເລີຍທຸກຄົນ. ບ່າວຕົ້ນກໍມີຄລິບໜຶ່ງຈາກນ້ອງນ້ຳ ສາວລາວອິນດີເນາະ ມາຝາກ ມາໃຫ້ເບິ່ງທຸກຄົນ. ໄປເບິ່ງຄລິບນຳກັນ ແລ້ວກໍມາຄຸຍກັບບ່າວຕົ້ນຕໍ່ທຸກຄົນ. ໝານະ ແມ່ນ ຫຍັງ ເອົາໄປເຮັດຫຍັງ? ໄປເມືອງຫວຽດລ້ຽງ ເອົາໄປເມືອງຫວຽດ ໄປລ້ຽງຕໍ່ເດີພີ່ນ້ອງ. ເອົາມາແລກຊາມໄດ້ ມີໝາແລກໂພມບໍ່? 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 ມີແມວແລກຊາມບໍ່? ແມ່ ແມວແລກບໍ່ແມ່? ຍາຍແກ້ວ ແລກບໍ່? ແລກແລ້ວເພິ່ນວ່າ. ໂອ້ຍ ແມວໂຕໜຶ່ງເທົ່າໃດນີ້ນະ? ແລກກະຊາມນະ ໃບໜຶ່ງ. ໂອ້ຍ ໝາເດ້ສະ ຍອດ ແມ່ ເອົາແມວມາແລກເອົາແມ່ ແມ່. ປ້າ ເບິ່ງນີ້ ໝາແລກຜ້າຫົ່ມ ແມວແລກກະຊາມ ແລກໂອກໍໄດ້. ແມ່ນຢູ່ບໍ່ອ້າຍ? ມີໂທລະສັບພັງ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີ FC ສູ່ຄູ່ສູ່ຄົນ. ຄລິບທີ່ພີ່ນ້ອງເຫັນໄປນັ້ນກໍຄືຄລິບຄົນຫວຽດນາມເນາະ ຄົນຫວຽດນາມເອົາກະລະມັງ ເອົາກະຖັງ ເອົາຜ້າຫົ່ມມາແລກໝາແລກແມວ ແລກບໍ່ໄດ້ກະຂະໂມຍທຸກຄົນ. ຄືຄລິບ 2-3 ປີກ່ອນ ຄົນຫວຽດນາມໄປຂະໂມຍແມວຢູ່ໃນວັດເນາະ ແມວຢູ່ໃນວັດ. ຄົນຫວຽດນາມກໍຊິຫາເລາະຕາມໝູ່ບ້ານ ພໍ່ແມ່ເອີຍ ມີໝາບໍ່ ມີແມວບໍ່ ແລກຜ້າຫົ່ມບໍ່? ຮ້ອງພໍ່ຮ້ອງແມ່ ແຕ່ວ່າເອົາແມວພໍ່ແມ່. ບາງຄົນ ຄົນລາວບາງຄົນກໍແລກເດ້ທຸກຄົນ ແລກ ເອົາໝານີ້ແລກຜ້າຫົ່ມ. ບ່າວຕົ້ນບໍ່ຮູ້ດອກວ່າຜ້າຫົ່ມນີ້ຜືນລະຈັກບາດ ຫຼືວ່າຜືນລະຈັກກີບ ແຕ່ວ່າເອົາໝານີ້ແລກຜ້າຫົ່ມເນາະ ເອົາໝານີ້ແລກຜ້າຫົ່ມ. ບ່າວຕົ້ນຢາກບອກວ່າ ຖ້າບໍ່ຮັກບໍ່ມັກມັນນະ ບໍ່ຈຳເປັນຕ້ອງລ້ຽງມັນດອກເນາະ ບໍ່ຈຳເປັນຕ້ອງລ້ຽງມັນດອກ. ມັນກໍຢາກມີຊີວິດຄືກັນກັບຄົນເຮົານີ້ລະເນາະ ມັນຢາກມີຊີວິດ ບໍ່ໄດ້ຢາກມີຄ່າແຄ່ໄປແລກຜ້າຫົ່ມ ກະລະມັງ ຖັງເນາະ. ບ່າວຕົ້ນບອກວ່າຈັ່ງຊີ້ເນາະ. ແຕ່ກ່ອນນີ້ມີຫຼາຍທຸກຄົນ ແຕ່ກ່ອນນີ້ມີຫຼາຍ ແຕ່ຕອນນີ້ກໍເລີ່ມຈືດຈາງໄປແລ້ວ ເລີ່ມຈືດເລີ່ມຈາງໄປ ແຕ່ກໍຍັງມີຢູ່ເນາະ ຍັງມີ. ເພາະສະນັ້ນແລ້ວຈຶ່ງເຮັດໃຫ້ ສປປ ລາວນີ້ບໍ່ມີໝາຈອນຈັດເນາະ ບໍ່ມີໝາຈອນຈັດ. ຖ້າວ່າມີໝາຈອນຈັດ ໄວລຸ້ນກໍລັກເອົາໄປກິນ ໄວລຸ້ນລັກເອົາໄປກິນເລີຍທຸກຄົນ. ບໍ່ຄືຢູ່ໃນປະເທດໄທ ເຈົ້າທຳລາຍໝາ ເຈົ້າກໍຜິດກົດໝາຍທຸກຄົນ ເພາະວ່າມີ ພ.ລ.ບ. ຄຸ້ມຄອງໝາຢູ່ເນາະ. ຢູ່ໃນປະເທດໄທມີ ພ.ລ.ບ. ຄຸ້ມຄອງໝາຢູ່. ຖ້າເຈົ້າທຳລາຍໝາ ເຈົ້າກໍຕິດຄຸກທຸກຄົນເນາະ ເຈົ້າກໍຕິດຄຸກ. ຄືຢູ່ໃນປະເທດໄທນີ້ ໝາຈອນຈັດນີ້ຫຼາຍທຸກຄົນ ໝາຈອນຈັດຢູ່ໃນໝູ່ບ້ານນີ້ກໍຫຼາຍ. ແຕ່ວ່າເພິ່ນ ຜູ້ຫຼັກຜູ້ໃຫຍ່ ຜູ້ໃຈບຸນເນາະທຸກຄົນ ເພິ່ນກໍເຮັດເຂົ້າມາໃຫ້ ເອົາມາໃຫ້ໝາທຸກວັນທຸກວັນທຸກຄົນ. ບາງທີຊື້ໝູ ບາງທີຊື້ໄກ່ມາໃຫ້ໝາຈອນຈັດເນາະ. ໝາຈອນຈັດຢູ່ໃນປະເທດໄທບໍ່ມີດອກໂຕຜອມໆທຸກຄົນ ມີໂຕອ້ວນໆ ມີແຕ່ໂຕອ້ວນໆ. ເພາະວ່າເຖິງວ່າຊິເປັນໝາຈອນຈັດຢູ່ ແຕ່ວ່າມີຜູ້ຫຼັກຜູ້ໃຫຍ່ທີ່ຮັກໃນນ້ອງໝາ ກໍເລີຍແບບວ່າຫາເຂົ້າຫານ້ຳມາໃຫ້ເນາະ ຫາເຂົ້າຫານ້ຳມາໃຫ້. ອີກຢ່າງໜຶ່ງກໍເນາະ ຄົນຢູ່ໃນປະເທດໄທນີ້ ສ່ວນຫຼາຍນີ້ເຂົາຊິບໍ່ຮັບປະທານເນື້ອໝາ ບໍ່ຮັບປະທານເນື້ອໝາແນ່ນອນເນາະ. ຖ້າຊິມີກໍຢູ່ແຖວພາກອີສານບາງຈັງຫວັດທຸກຄົນ ພາກອີສານບາງຈັງຫວັດຍັງຮັບປະທານເນື້ອໝາຢູ່ ແຕ່ວ່າບໍ່ແມ່ນທຸກຄົນເນາະ ແຕ່ມີກຸ່ມຄົນນ້ອຍໆຍັງຮັບປະທານໝາຢູ່ທຸກຄົນ. ບ່າວຕົ້ນຄິດວ່າໝານີ້ເປັນເພື່ອນທີ່ຊື່ສັດຕໍ່ຄົນທີ່ສຸດເນາະ. ບ່າວຕົ້ນວ່າບໍ່ຄວນແບບວ່າໄປຮັບປະທານ ຫຼືວ່າເອົາໄປແລກສິ່ງຂອງດອກ. ຖ້າເຮົາລ້ຽງມັນ ເຮົາກໍຮັກມັນ, ຖ້າເຮົາບໍ່ຮັກ ເຮົາກໍບໍ່ຕ້ອງລ້ຽງເນາະ. ແມວຄືກັນ, ແມວກໍເອົາໄປແລກຜ້າຫົ່ມເນາະ. ແມວເພິ່ນວ່າ ພະພຸດທະເຈົ້າເນາະທຸກຄົນ, ຜູ້ໃດເຮັດກໍຊິບາບຊິກຳ, ຜູ້ເຖົ້າຜູ້ແກ່ເພິ່ນເຊື່ອຈັ່ງຊັ້ນເນາະ. ນີ້ແຫຼະທຸກຄົນ ສິ່ງທີ່ເຮັດໃຫ້ ສປປ ລາວ ບໍ່ມີໝາຈອນຈັດ ຕາມທີ່ FC ເພິ່ນຖາມມາ. ເພິ່ນວ່າໄປທ່ຽວວຽງຈັນ, ໄປທ່ຽວສະຫວັນນະເຂດ, ໄປທ່ຽວຈຳປາສັກ, ເປັນຫຍັງບ່າວຕົ້ນຄືບໍ່ມີໝາຈອນຈັດ? ປະເທດລາວເຂົາລ້ຽງໝາບໍ່? ປະເທດລາວກໍລ້ຽງໝາຄືກັນ, ແຕ່ວ່າໝາຈອນຈັດນະບໍ່ມີເນາະ. ໝາຈອນຈັດນີ້ແມ່ນບໍ່ມີ. ໝາຈອນຈັດນີ້ຖືວ່າໄວລຸ້ນລັກເອົາໄປກິນ ຫຼືວ່າຫວຽດລັກໄປເລີຍເນາະ. ເພາະວ່າຫວຽດນີ້ກໍໂຕການເລີຍແຫຼະ ເລື່ອງຂະໂມຍຂອງເນາະ, ເລື່ອງຂະໂມຍຂອງ, ຫາຊື້ເສດເຫຼັກ, ຫາແລກຜ້າຫົ່ມ, ຫາອີ່ຫຍັງຫຼາຍໆຢ່າງເນາະ, ຫວຽດຢູ່ໃນບ້ານບ່າວຕົ້ນ. ຄືພີ່ນ້ອງເຫັນຢູ່ໃນຄລິບນັ້ນລະ, ລົດມໍໄຊຄັນໜຶ່ງບັນທຸກໄດ້ບັກຫຼາຍໆ ທຸກຄົນເນາະ. ໝາ ມີກົງເຫຼັກໃສ່ໝາໃສ່ແມວແຍກຕ່າງຫາກ. ຖືວ່າເປັນການກະທຳທີ່ຫົດຫູ່ສຳລັບຄົນທີ່ຮັກນ້ອງໝານ້ອງແມວທຸກຄົນ. ບ່າວຕົ້ນກໍຄົນໜຶ່ງແຫຼະທີ່ຮັກນ້ອງໝາເນາະ, ທີ່ຮັກ. ຖ້າວ່າບ່າວຕົ້ນລ້ຽງກໍຊິປ່ອຍໃຫ້ແກ່ຕາມອາຍຸໄຂເນາະ, ບໍ່ເຮັດແບບນີ້. ເພາະວ່າຜ້າຫົ່ມຜືນໜຶ່ງ ເຮົາຫາເງິນຊື້ກໍໄດ້, ມັນບໍ່ໄດ້ເໜືອບ່າກວ່າແຮງປານນັ້ນ. ຜ້າຫົ່ມຜືນໜຶ່ງກໍບໍ່ຮອດ 500 ບາດດອກທຸກຄົນ. ຄືຢູ່ໃນປະເທດໄທກໍ 200 ບາດເນາະ ຜ້າຫົ່ມຜືນໜຶ່ງ. ຖ້າຜົງຊູລົດຫໍ່ໜຶ່ງກໍບໍ່ຮອດ 200 ບາດດອກ. ແຕ່ຊິເອົາໝາແບບເຮົາລ້ຽງ ເຮົາຮັກເປັນໂຕນີ້ໄປແລກກັບຜົງຊູລົດ ຫຼືວ່າຜ້າຫົ່ມເຫຼົ່ານັ້ນ ມັນກໍບໍ່ຄຸ້ມສຳລັບບ່າວຕົ້ນວ່າທຸກຄົນເນາະ. ເອົາ ສຳລັບຄລິບນີ້ທຸກຄົນ ບ່າວຕົ້ນກໍຊິອອກມາຊີ້ແຈງໃຫ້ FC ທີ່ເພິ່ນຖາມມາວ່າເປັນຫຍັງປະເທດລາວບໍ່ມີໝາຈອນຈັດ, ກໍເພາະເຫດນີ້ແຫຼະທຸກຄົນ. ເພາະວ່າຍັງມີພໍ່ຄ້າຊາວຫວຽດນາມຫາເລາະແລກປ່ຽນ ຫຼືວ່າມີຮ້ານອາຫານຄົນຫວຽດນາມ, ຮ້ານອາຫານລາວທີ່ເປັນອາຫານທີ່ຂາຍກ່ຽວກັບເນື້ອສຸນັກເນາະ, ເນື້ອສຸນັກ. ຄົນລາວນີ້ອາດຊິບໍ່ກິນເນື້ອແມວນີ້ເນາະ, ແຕ່ຄົນຫວຽດນາມນີ້ກິນເນື້ອແມວທຸກຄົນ. ທຸກຄົນອາດຊິເຫັນໄດ້ ເຫັນໃນຄລິບເນາະ ເພາະວ່າສື່ອອນລາຍກໍເຜີຍແຜ່ອອກມາຫຼາຍເລີຍທຸກວັນນີ້ ກິນໝາກິນແມວຄົນຫວຽດນາມ. ເພາະສະນັ້ນແຫຼະ ນັ້ນແຫຼະ ຊາວສີ ຄືສັດຫັ້ນແຫຼະ ນິໄສກໍໄດ້ທຸກຄົນ. ເອົ້າ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນເວົ້າມາແລ້ວກໍຄຽດ ເວົ້າເລື່ອງຫວຽດນາມ ບ່າວຕົ້ນບໍ່ມັກເດັດຂາດ. ບ່າວຕົ້ນເມືອບ້ານກໍເມືອຢູ່ໃນ ບຂສ ເນາະ ຫວຽດອາດຊິມາຂາຍຊິມໂທລະສັບ ຫຼືວ່າຂາຍຂະໜົມປັງໃຫ້ບ່າວຕົ້ນ ບ່າວຕົ້ນບອກວ່າບ່າວຕົ້ນບໍ່ກິນຂອງຫວຽດ ບ່າວຕົ້ນບໍ່ກິນຂອງຫວຽດ ບ່າວຕົ້ນເບື່ອຫວຽດເນາະ ນິໄສແບບບໍ່ຮູ້ຈັກກາລະເທສະ ເວົ້າງ່າຍໆຊະ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຊິຂໍລາພີ່ລານ້ອງໄປແລ້ວ. ຝາກກົດ Subscribe ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຕົ້ນແດ່ເດີທຸກຄົນເດີ. ສຳລັບຄລິບນີ້ກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງດູແລສຸຂະພາບໝົດສູ່ຜູ້ສູ່ຄົນເນາະ. ມື້ນີ້ກໍອາກາດຮ້ອນທຸກຄົນ ອາກາດຮ້ອນເນາະ ອາກາດຮ້ອນອົບເອົ້າ ກະອອກແດດ ອອກກາງແຈ້ງ ກະຢ່າລືມພົກໂມ່ງ ໝວກ ພົກລົມ ຢ້ານວູບ ຢ້ານເປັນວິນ ດ້ວຍຄວາມເປັນຫ່ວງເປັນໃຍຈາກບ່າວຕົ້ນເອງ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບ.